ນີ້ນະຄະພີ່ນ້ອງ ອ້າຍໄດ້ເຂົ້າມາແລ້ວນະຄະ ໃນ Roblox ແລະນີ້ກໍ ມື້ນີ້ເຮົາມາຫຼິ້ນກັບສິດ ມື້ນີ້ເຮົາຊິມາຫຼິ້ນກັບສິດ ຈະເປັນເທບຕົກປາ ແລະມື້ນີ້ເຮົາຊິມາສອນວິທີເຮັດວິຊາໄທເກັກ ທັງ V1 ຮອດ V5 ເຮົາກໍຊິມາຊ່ອຍຄືກັນ ໃນການເຮັດ ສ່ວນໄທເກັກ V4 ເຮົາຍັງບໍ່ໄດ້ຢູ່ ເພາະວ່າເຮົາບໍ່ມີປາ ຊັບເຟີເກີດໃໝ່ ຊັບເຟີເກີດໃໝ່ ແຕ່ມັນອາດຈະເຂົ້າຊ້າແດ່ ເພາະວ່າ ໂອ້ ສັນຍານອ້າຍ ໂອ້ໂດ ວ່າສັນຍານ ການພາກ ເປັນການພາກທີ່ກະຈອກມາກເລີຍ ພາກໃນໄວໂທລະສັບ ໃນຄລິບຈັກຊິມີສຽງລົມຫຼືບໍ່ມີເນາະ. ໂອ້ຍ ຊ່ວຍໜູດ້ວຍ. ຮະ? ສັນຍານ. ດຽວແຊໃຫ້ບໍ່? ລາຄາທີ່ນີ້ຄືກັນ ກະໂທດທີນະ ເນັດເຮົາຄ່ອນຂ້າງທີ່ຊິ ເຮົາກໍເລີຍຕ້ອງວາງໄວຟາຍຈາກເບຕອງ. ໂອ້ ແຕ່ຕອນເນີ້ຍວ່າມັນແບບ ຖ້າມີຜູ້ຕິດຕາມ 50 ນີ້ນະ ດຽວຊິທາໜ້າຂາວ. ເຮີ້ຍ ດຽວ ບາງເທື່ອເຮົາອາດຊິໄດ້ອັດຄລິບຄົນດຽວ ເພາະອາດຊິໄດ້ມາຫຼິ້ນນຳເບຕອງ ເບຕອງ. ເອີ ຕ້ອງຣີເກມກ່ອນເດີ ເອົາທີໜຶ່ງ. ເອີ ຂີ້ຫັກນຳ. ມັນທຳໄດ້ໃຊ່ໄໝ? ເອີ ໃນຄລິບນີ້ເຮົາກໍຈະໄດ້ຍິນສຽງກັນນະ ເພາະວ່າເຮົາມາຫຼິ້ນນຳກັນນະຄັບ. ບໍ່ໄດ້ຄຸຍກັນໃນເຟສ ບໍ່ໄດ້ມີດິສຄອດ ສະໝັກບໍ່ເປັນ. ຄັນໃຜສະໝັກເປັນກໍສອນແດ່ເດີ. ແລ້ວກໍຂີ້ຄ້ານໂຫຼດດິສຄອດນະ ໄອ້ເหี้ຍ ເປືອງພື້ນທີ່. ໂອ້ຍ ສັນຍານຄືຂີ້ໂມ້ຍ. ໂອເຄ ເຮົາກໍຖ້າໄປເລີຍນະຄັບ. ຄລິບນີ້ອາດຊິເຫິງ ເພາະວ່າເຂົ້າບໍ່ໄດ້ຈັກເທື່ອ ກູວ່າລະ. ໄອ້ສັດ ຈະຕາມ ຈະຕາມເຂົາມາ ຈະຕາມ. ເນັດເຈົ້າມັນຄືມາດີ ຖ້າກ່ອນ. ຄລິບນີ້ເຫິງ ເພາະວ່າເຂົ້າເກມເພື່ອຊິໄດ້ເນາະ. ອ້າວ ເຂົ້າໄດ້ແລ້ວ ສຽງຂອງການທີ່ ໂອ້ ໂອ້ ເອົາ ມື້ນີ້ເຮົາອາດຊິລົງຄລິບຫຼາຍເຕີບ ສອງຄລິບ ສອງຄລິບ. ອູ້ ແຕ່ກວ່າຊິໂຫຼດມັນກໍເປືອງເນັດຫຼາຍເຕີບ. ຕາມຫາໄປເບິ່ງຄລິບ ຕອນນີ້ເຂົາ ຄລິບໂຫຼດຂອງເຮົາແລ້ວເດີ ແຕ່ເຮົາບໍ່ໄດ້ວ່າ ມັນໂຫຼດແອັບ ບັນທຶກໜ້າຈໍມາ ມັນກໍໂຫຼດໄດ້. ໂອເຄ ແລ້ວຕອນນີ້ເຮົາຊິໄປໄອ້ນີ້ກັນ ເຮົາຊິໄປເອົາໄທເກັກກັນ ລະຫວ່າງຊິຖ້າບັກອະນຸສິດເຂົ້າເກມ. ຄັບ ສ່ວນເຮົາຊິມາຕົກປາເສີຍໆ. ນີ້ໆໆ ລອບນີ້ເຮົາຕ້ອງໄປທີ່ເກາະທີສີ່ກ່ອນ. ນີ້ໄປທີ່ເກາະທີສີ່ ແລ້ວກໍໄປຕົກປາ ຕົກປາໂຕນີ້ ນີ້ໆໆໆ ແລ້ວມີໂອກາດໄດ້ວິຊາໄທເກັກ V1 ສ່ວນ V2 ໃສ່ໃຫ້ຮອດ 100 ຄັ້ງ ກໍຊິໄດ້ລະ. ສ່ວນ V2 ເອີຍ V3 ເອີ V3 ເຮັດໂດຍການທີ່ຕົກໄອ້ປາໂຕເນີ້ຍຫ້າໂຕ ແລ້ວກໍໄປຊື້ເບັດໄມ້ໄຜ່ ຊື້ເບັດໄມ້ໄຜ່ໂຕທີ່ມັນ ຟັງເຂົາເວົ້າເອົາເລີຍນະຄັບ. ນີ້ຊື້ເບັດໄມ້ໄຜ່ໂຕນີ້ ນີ້ໆໆ ຢູ່ເທິງ ປີນຂຶ້ນໄປຊື້ກົກໄມ້ ຢູ່ກົກໄມ້ ແລ້ວກໍຊິໄດ້ເບັດໄມ້ໄຜ່ມາ ແລ້ວກໍໄດ້ເບັດ ແລ້ວກໍໄດ້ສະກິນເບັດທີ່ໂຕ NPC ຖືຢູ່ ນີ້ໆ ສະກິນເບັດໂຕນີ້ ນີ້ໆໆ ນີ້ໆໆ ສະກິນໂຕນີ້. ສ່ວນ V3 ເຮົາຕ້ອງໄປຕົກປາ ປາເຟີດ ປາເຟີດທີ່ແອັບເຊັນຫ້າໂຕ ແລ້ວກໍມີເບັດໄມ້ໄຜ່ ແລ້ວເຮົາກໍໄດ້ V3 ມາ. ສ່ວນ V4 ຕ້ອງຕົກປາຫຍັງນະ ລືມ. ຕົກປາໜັກລ້ານຕັນ ຕົກປາ ໄປ 10 ໂຕ. ຕ້ອງຕົກປາໜັກ 1 ລ້ານກິໂລຂຶ້ນໄປ 10 ໂຕ ແລ້ວກໍຕ້ອງໄປຕົກປາໂຕນີ້ ປາເຟີດ ຢູ່ທີ່ເປັນບ່ອນລັບ ຕ້ອງເປັນຕາມລະດູ. ນີ້ໆໆ ປາ ເອີ ນີ້ໆໆ ປາໜຶ່ງໃນເທົ່າໃດນີ້ແຫຼະ ຕ້ອງຕົກໃຫ້ມັນໄດ້ນ້ຳໜັກ 5 ລ້ານ 5 ລ້ານ ຫຼື 6 ລ້ານນີ້ແຫຼະ ກໍຈຳບໍ່ໄດ້ຄືກັນ. ສ່ວນ V5 ຕ້ອງເຮັດຢູ່ທີ່ເກາະສະໜາມລົບ ມາຮັບ ມາຮັບເຄວສກັບຜູ້ເຖົ້າຈຽງທີ່ ເສືອຂະໜາດນີ້ມາ. ແມ່ໃຫ້ນ້ຳໜັກເທົ່າໃດບໍ່ລືມ 5 ລ້ານ. ເອີ ກໍໜ້າຈະປະມານນັ້ນແຫຼະ. ແລ້ວກໍຕ້ອງມີໄທເກັກ V3. ນີ້ໆໆ ຕ້ອງມາຮັບ ເຮົາກໍຊິໄດ້ໄທເກັກ V5 ມາເລີຍ. ນີ້ໆໆໆ ເຮົາມາຮັບເຄວສກັບຜູ້ເຖົ້າຈຽງທີ່ຢູ່ຕົງນີ້ ນີ້ໆໆ ໂຕນີ້ ໂຕນີ້. ຫຼັງຈາກນັ້ນເຮົາກໍແຄ່ເອົາໄອ້ປາໂຕນີ້ ນີ້ໆ ສອງໂຕນີ້ ນ້ຳໜັກ 5 ລ້ານນີ້ ປາເສືອມະຫຶມານີ້ ນີ້ໆ ນີ້ ເຮົາກໍເຂົ້າທີ່ຮຽບຮ້ອຍ ນີ້ໆໆ ເອົາປາໂຕນີ້ ເອົາປາໂຕນີ້ໃຫ້ມັນໄດ້ສອງໂຕ. ປິດເພງ ມັນມີເພງນະ ປິດເພງຄືນຫຼັງ ຕ້ອງປິດເພງຄືນຫຼັງ ຕ້ອງປິດເພງກ່ອນເດີ ດຽວກົດປິດເພງໃຫ້. ເອີ ໂຕນີ້ ນີ້ ກົດຈັກໜ່ອຍ. ສ່ວນເຮົານີ້ມາສອນເອົາຄ່າ ເປັນເວລາລະຂີດຈຳກັດສີທອງເດີຄັບ. ໂອເຄ ນີ້ໄດ້ແລ້ວ ໄດ້ແລ້ວ ປາ ອັນດັບແລກຕ້ອງເປັນສະພາບອາກາດຝົນຕົກກ່ອນ ເຮົາກໍຕ້ອງໄປເກາະເພຊາ ເກາະທີສາມ. ພວກເຄວສຫຍັງນີ້ກໍໄປເຮັດມາແຕ່ເຊົ້າ. ດຽວຊິໃຫ້ເບິ່ງປາເດີຄັບ. ນີ້ເບິ່ງສະກິວໃດ ຄັນຢາກໄດ້ສະກິວໃດ ດຽວກໍມາສອນ. ປາລັດ ບອສເພຊາ ເຮົາກໍຊິບໍ່ໄດ້ ຕ້ອງເປັນບອສລັບ ບອສລັບ. ດຽວຕົກປາໃຫ້ເບິ່ງກ່ອນ ສອງ ສາມ ສາມສີ່ໂຕ. ນີ້ ນີ້ ກໍບໍ່ແມ່ນເນາະ ລືມ ຄິດວ່ານ້ຳ ບໍ່ແມ່ນນ້ຳ. ໂອ້ຍ ເຫຼື້ອມຕາດິ ຫາກ່ອນເດີຄັບ. ນີ້ຄັບ ປາໂຕນີ້ມັນມີໂອກາດດຣອບ 5% ແລ້ວກະປາໂຕສີແດງມີໂອກາດດຣອບ 10%. ແຄ່ນີ້ແຫຼະ ຄັນເຮົາຕ້ອງຖ້າສະພາບອາກາດຝົນຕົກກ່ອນ. ຕອນນີ້ກໍ ແຄ່ນີ້ເຮົາກໍຊິໄດ້ປາງ່າຍໆ ແຕ່ແລ້ວແຕ່ດວງເຮົາວ່າ ດຽວຕົກປາໃຫ້ເບິ່ງກ່ອນໂຕໜຶ່ງ ແລ້ວກໍຈັ່ງຈົບຄລິບ. ຄລິບນີ້ກໍບໍ່ໄດ້ສອນຫຍັງຫຼາຍ ສອນສ່ຳໄທເກັກ. ເຮົາກໍຊິມາຊ່ອຍໝູ່ຕົກນຳກັນເດີ. ເບັດເໝືອນ ເຊັດທີ່ເຮົາໃຊ້ກໍຊິເປັນເຊັດວິຊາເມກະມົງຄົນ. ທຸກໝໍຈຸ່ມເດືອນທີສອງ. ດຽວຄລິບໜ້າ ດຽວມາສອນຫາຖ່ານອີກ. ຄລິບໜ້າຊິມາສອນຫາ ເອີຍ ດຽວຄລິບໜ້າ ດຽວຈະມາສອນເຮັດເຄວສຂອງຊູອີຈິວທັງໝົດເລີຍ. ໂອ້ໂຫ ເອົາ ຄິດວ່າ ຕິດບັກຢູ່ໃສອີກຊິເດ້. ເບິ່ງແລ້ວຄັບ. ເອີ ຫຼຸດເລີຍ ເອີ ຕິດບັກ. ເອີ ເຮົາກໍຕົກສ່ວນຂອງເຮົາໄປເລີຍ. ເຮີ້ຍ ເຮີ້ຍ ເນັດອ່ະ ເຮີ້ຍ ເນັດ. ສ່ວນສະກິວນີ້ໄດ້ມາຈາກການສຸ່ມຢູ່ແລ້ວ. ໂອ້ຍ ເຮົາກໍ ຄັນເຂົາເປັນຄືເກົ່າກໍບໍ່ເປັນຫຍັງນະ ເພາະວ່າເຮົາກໍ ຢ່າງນີ້ກໍຕ້ອງຕົກໃຫ້ມັນໄດ້ລະປາໂຕນີ້. ເຮົາເປີດມາກໍຊິໄດ້ ໂຕນີ້ກໍບໍ່ໄດ້ເກັ່ງສ່ຳໃດ. ດາເມດ 55 ທ່າຂອງຊູອີຈິວກໍຍັງບໍ່ໄດ້ເຮັດເບິດ ຖ້າແຕ່ທ່າວິຊາໜຶ່ງເບັດຂອງໄຕລ່າ ເທບຕົກປາ ເທບຕົກປາກໍເບິ່ງມາແລ້ວ 467 ຕອນ ກັບອີກພາດ 200 ກວ່າ. ແຟນໂຕຍົງ ແຟນໂຕຍົງ. ເບິ່ງຈາກຊື່ຊ່ອງເຮົາກໍໄດ້ເນາະ ບໍ່ບຽວປານໃດ. ຄວາມບຽວໃຫ້ 1 ຄວາມໃຈເຖິງໃຫ້ 10. ເຮົາກໍຊິໃຊ້ໄທເກັກ V3 ເຮົາດາເມດ ເອີຍ V5 ເຮົາດາເມດ 13 ເຮົາໄປອັບ ນີ້ ເຮົາໄດ້ແລ້ວ ເຮົາອາດຊິຈົບຄລິບແລ້ວເດີ. ໄດ້ແລ້ວຄັບພີ່ນ້ອງຈ້າ. ສ່ວນເຄວສຂອງຊູອີຈິວ ດຽວຄລິບໜ້າມາສອນ ແຕ່ຕອນນີ້ເຮົາໜ້າຈະຕ້ອງ ຈົບຄລິບໄວ້ ຈົບຄລິບໄວ້ກ່ອນ.